ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ມື້ນີ້ພົບກັບບ່າວລອນຄືເກົ່າເນາະ ເຊັ່ນເກົ່າເຊັ່ນເຄີຍເນາະ ພີ່ນ້ອງເນາະ. ມື້ນີ້ບ່າວລອນກໍມີເລື່ອງລາວມາເລົ່າສູ່ຟັງຄືເກົ່າເນາະ ພີ່ນ້ອງເນາະ. ຄືເກົ່າເນາະ ເປັນເລື່ອງຫຼອນໆເນາະ ພີ່ນ້ອງເນາະ ເປັນເລື່ອງຫຼອນໆກ່ຽວກັບຜີເນາະ. ຊຶ່ງບ່າວລອນຈະຂໍຕັ້ງຊື່ເລື່ອງນີ້ວ່າ ຜີເຝົ້າຕົ້ນໝາກມ່ວງເນາະ ພີ່ນ້ອງເນາະ ຜີເຝົ້າຕົ້ນໝາກມ່ວງ. ກ່ອນອື່ນໝົດ ບ່າວລອນຂໍອະນຸຍາດທ້າວຄວາມເນາະ ທ້າວຄວາມຄືນໜ້ອຍໜຶ່ງເນາະ ກໍຄືຫຼາຍໆຄົນເນາະ ອາດຊິເຊື່ອ ຫຼືບາງຄົນອາດຊິບໍ່ເຊື່ອ ອັນນີ້ບໍ່ບັງຄັບກັນເດີພີ່ນ້ອງເດີ. ອັນນີ້ເປັນຄວາມເຊື່ອສ່ວນບຸກຄົນເນາະ ພີ່ນ້ອງເນາະ ຊິເຊື່ອກໍໄດ້ ບໍ່ເຊື່ອກໍໄດ້ ບໍ່ເປັນຫຍັງເດີພີ່ນ້ອງເດີ ແຕ່ວ່າຟັງໄດ້ເນາະ ພີ່ນ້ອງເນາະ ແຕ່ວ່າຟັງໄດ້. ຂ້າບ່າວລອນຄິດວ່າຫຼາຍຜູ້ຫຼາຍຄົນເນາະ ຫຼາຍຜູ້ຫຼາຍຄົນຜ່ານເລື່ອງລາວຊີວິດມາແຕກຕ່າງກັນ ແລະ ຄ້າຍຄືກັນເນາະ ພີ່ນ້ອງເນາະ. ໂດຍສະເພາະບ່າວລອນຈະຂໍເວົ້າເລື່ອງລຶກລັບເນາະ ພີ່ນ້ອງເນາະ ສິ່ງທີ່ຕາມອງບໍ່ເຫັນ ຫຼືສິ່ງທີ່ເຮົາເຫັນ ແຕ່ຄົນອື່ນອາດຊິບໍ່ເຫັນ ຈັ່ງຊີ້ນະພີ່ນ້ອງ. ເປັນຄວາມຮູ້ສຶກເນາະ ເປັນຄວາມຮູ້ສຶກ ເປັນຊີວິດ ເປັນປະສົບການຈິງທີ່ເຮົາໄດ້ພົບພໍ້ມານະ. ແຕ່ວ່າເລື່ອງລຶກລັບນັ້ນມັນຊິມີຫຼືບໍ່ມີ ບໍ່ຂໍລົງລຶກເນາະວ່າ ມີແທ້ຫຼືບໍ່ມີເນາະ ແຕ່ວ່າເອົາປະສົບການຕົວຈິງທີ່ປະສົບພົບພໍ້ນັ້ນມາເວົ້າສູ່ຟັງວ່າມັນມີເຫດການແບບນີ້ເກີດຂຶ້ນເນາະ ພີ່ນ້ອງເນາະ. ມັນມີເຫດການແບບນີ້ເກີດຂຶ້ນ ກໍເລີຍວ່າມາເລົ່າສູ່ກັນຟັງເນາະ. ຖ້າວ່າ FC ຄົນໃດເນາະ ທີ່ວ່າມີເລື່ອງລາວກ່ຽວກັບຊີວິດ ກ່ຽວກັບຫຼອນ ຄືເລື່ອງຫຼອນໆເນາະ ກ່ຽວກັບເລື່ອງຜີເລື່ອງຫຍັງນະ ທີ່ປະສົບພົບພໍ້ມາກັບຕົນເອງນະ ສາມາດອິນບັອກ ຫຼືວ່າແຊັດມາທາງເພຈ ຫຼືວ່າເຟສບຸກບ່າວລອນໄດ້ເລີຍພີ່ນ້ອງເດີ. ມາເລົ່າເລື່ອງລາວ ແລ້ວບ່າວລອນຊິມາເລົ່າເນາະ ເປັນເລື່ອງເປັນລາວສູ່ພີ່ນ້ອງໄດ້ຟັງເນາະ ພີ່ນ້ອງເນາະ. ຫຼືວ່າຢາກໃຫ້ບ່າວລອນໄດ້ເລົ່າເລື່ອງກ່ຽວກັບເລື່ອງລາວຂອງຕົນເອງເນາະ ທີ່ໄດ້ປະສົບມາ ກໍສາມາດທີ່ຈະສົ່ງຂໍ້ມູນມາໃຫ້ບ່າວລອນເວົ້າໄດ້ເນາະ ພີ່ນ້ອງເນາະ. ແລ້ວມື້ນີ້ບ່າວລອນຈະເວົ້າເລື່ອງກ່ຽວກັບຜີເນາະ ຫຼືວ່າເລື່ອງລຶກລັບເນາະ ເລື່ອງຫຼອນໆ ເຊັ່ນເກົ່າເຊັ່ນເຄີຍເນາະ ພີ່ນ້ອງ. ກໍຄືຍ້ອນກັບໄປຕັ້ງແຕ່ພຸ້ນເນາະ ບ່າວລອນຕັ້ງແຕ່ນ້ອຍໆເນາະ ແຕ່ວ່າຈຳຄວາມໄດ້ພີ່ນ້ອງ ຈຳຄວາມໄດ້ ອາຍຸບ່າວລອນປະມານ 6-7 ປີລະພີ່ນ້ອງ 6-7 ປີ ກໍຖືວ່າຍັງເປັນເດັກນ້ອຍຢູ່ເນາະ ບໍ່ທັນວ່າໃຫຍ່ດອກພີ່ນ້ອງ. ແຕ່ວ່າເອື້ອຍລູກປ້າເນາະ ຊື່ເອື້ອຍໃໝ່ເນາະ ຊື່ເອື້ອຍໃໝ່ ເພິ່ນ ຕອນນີ້ເພິ່ນໄດ້ລູກໄດ້ຜົວແລ້ວພີ່ນ້ອງ ແຕ່ວ່າບໍ່ຮູ້ວ່າເພິ່ນຊິຈື່ເຫດການນີ້ໄດ້ບໍ່ເນາະ ເພາະວ່າມັນກໍນານມາແລ້ວ ຕັ້ງແຕ່ນ້ອຍເນາະພີ່ນ້ອງ. ຕັ້ງແຕ່ເປັນເດັກນ້ອຍເນາະ ບ່າວລອນເປັນເດັກນ້ອຍ ໄປເກັບບັກມ່ວງກັບເພິ່ນເນາະ. ເພິ່ນນີ້ເປັນລູກປ້າເລີຍພີ່ນ້ອງເດີ ເປັນເອື້ອຍລູກປ້າ ກໍຄືເຮົາເປັນເອື້ອຍ ເຮົາເປັນລູກລະສາວເນາະພີ່ນ້ອງເນາະ ເພາະວ່າແມ່ເພິ່ນເປັນເອື້ອຍແມ່ເຮົາ ເຮົາກໍເອີ້ນເພິ່ນເອື້ອຍ. ຖືວ່າຖ້າເຮົາມີລູກມີເຕົ້າກໍເອີ້ນເພິ່ນປ້າເນາະ ປ້າໃໝ່ເນາະ ປ້າໃໝ່ເນາະ. ພາລູກພາເຕົ້າເອີ້ນປ້າຄືກັນເນາະ. ໃນທີ່ນີ້ຈະຂໍເອີ້ນເພິ່ນເອື້ອຍເນາະ ເອື້ອຍເນາະ. ບັດນີ້ເຮົາໄປກັບເອື້ອຍເນາະ ເອື້ອຍໃໝ່ເນາະ ຕັ້ງແຕ່ນ້ອຍຫັ້ນເນາະ ໄປເກັບບັກມ່ວງເນາະ ຢູ່ປ່າແຫ່ງໜຶ່ງເນາະ ທີ່ວ່າໃກ້ບ້ານນະພີ່ນ້ອງ ໃກ້ໝູ່ບ້ານນະ. ມັນເປັນປ່າ ປ່າແລະມີສວນບັກມ່ວງ ເປັນສວນເຂົາເຈົ້າເນາະພີ່ນ້ອງເນາະ ເປັນສວນເຂົາເຈົ້າ ເຂົາເຈົ້າບໍ່ໄດ້ມາຢູ່ດອກພີ່ນ້ອງ. ເຮົາມັກຈະເອີ້ນວ່າ ເບິດໃນບ້ານນີ້ມັກເອີ້ນວ່າສວນຕາໄພ ສວນຕາໄພເນາະ. ມັນຊິຢູ່ເໜືອບ້ານເນາະ ສວນຕາໄພມັນຊິຢູ່ເໜືອບ້ານ. ກົກບັກມ່ວງຫຼາຍໆ ພີ່ນ້ອງ ກົກບັກມ່ວງຫຼາຍໆ ແລະກະກົກບັກພ້າວ ແບບຄ້າຍໆເປັນໝູ່ບ້ານໜຶ່ງ ຄ້າຍໆມີຄົນມາຢູ່ແຕ່ກ່ອນ ແຕ່ວ່າດຽວນີ້ນີ້ບໍ່ເຫັນ ບໍ່ມີໃຜຢູ່ ເປັນປ່າເປັນດົງຢູ່ເນາະ. ແຕ່ວ່າຢູ່ພື້ນ ທາງພື້ນມັນກະແປນ ເພາະວ່າມີຕົ້ນບັກມ່ວງຢູ່ເທິງ ຫຍ້າຍູມັນບໍ່ເກີດ ມີແຕ່ວ່າຕົ້ນໄມ້ຕົ້ນຕອກເກີດແບບທຳມະຊາດ ທີ່ວ່າເປັນຕົ້ນທີ່ບໍ່ໃຫຍ່ເນາະພີ່ນ້ອງເນາະ. ແປນແບບຄ້າຍໆມີຄົນຢູ່ ເນາະ ຊິວ່າຮົກແທ້ກໍບໍ່ຮົກ ແຕ່ວ່າມັນກໍຍັງມີຈຸດທີ່ວ່າແປນຢູ່ ມີບ່ອນຮົກແດ່ ບ່ອນແປນແດ່ນະພີ່ນ້ອງ. ຕົ້ນບັກມ່ວງຫຼາຍໆ ພີ່ນ້ອງ ມີທັງຕົ້ນບັກມ່ວງອົບລອງ ຕົ້ນບັກມ່ວງກ້ວຍ ຫຼືວ່າບັກມ່ວງກະຊໍ ບາງບ່ອນເອີ້ນນະ ຄ້າຍໆບັກມ່ວງປ່າເນາະ ບັກມ່ວງໄຂ່ ບັກມ່ວງໜັງເນາະ ມີຫຼາຍບັກມ່ວງພີ່ນ້ອງ ແລະກໍຕົ້ນບັກພ້າວຫັ້ນກໍຫຼາຍ ແຕ່ບັກພ້າວຫັ້ນສູງ ເປັນຕົ້ນບັກພ້າວບ້ານເຮົາ ບໍ່ແມ່ນຕົ້ນບັກພ້າວຫອມ ບັກພ້າວພັນເນາະ. ສວນໃຫຍ່ຫຼາຍເຮັກຕາພີ່ນ້ອງ ເປັນບ້ານ ຟີລ ຫຼືວ່າຄວາມຮູ້ສຶກຄ້າຍໆແບບວ່າເປັນບ້ານຮ້າງທີ່ເຄີຍມີຄົນຢູ່ມາກ່ອນເນາະ ເອີ້ນວ່າສວນຕາໄພ ເພາະວ່າພໍ່ເຖົ້າໄພລາວເປັນເຈົ້າຂອງເນາະ ເປັນສວນລາວຫັ້ນແຫຼະ ແຕ່ວ່າລາວອາດຊິຊື້ຈາກຄົນອື່ນມາອີກເນາະ ຫຼືວ່າເປັນຂອງພໍ່ຂອງແມ່ລາວແຕ່ກຸແຕ່ກຸ ແຕ່ມາແຕ່ກ່ອນພຸ້ນເນາະ ແຕ່ວ່າບໍ່ມີໃຜຢູ່ແລ້ວເນາະ. ບາດນີ້ເບື້ອງຂ້າງຕາເວັນອອກເນາະ ເບື້ອງຂ້າງຕາເວັນອອກເປັນສວນບັກມ່ວງ ເອີ້ນວ່າສວນຕາໄພຫັ້ນນະພີ່ນ້ອງ ແຕ່ວ່າເບື້ອງຂ້າງຕາເວັນຕົກນີ້ເປັນປ່າ ເປັນປ່າໄຜ່ ແຖວນັ້ນເປັນປ່າລົງຕຶບໜາ ແຕ່ວ່າສ່ວນໃຫຍ່ແລ້ວຈະເຕັມໄປດ້ວຍປ່າໄຜ່ ໄມ້ໄຜ່ປ່ານະພີ່ນ້ອງ ໄມ້ໄຜ່ປ່າ ຊຶ່ງບໍ່ມີຄົນຢູ່ ເປັນປ່າລົງຕຶບໜາ. ຖ້າຜູ້ໃດຢ້ານແດ່ຂີ່ລົດກາຍຫັ້ນກະຊິສຽວໆເນາະ ເພາະວ່າເປັນປ່າ ບໍ່ມີເຮືອນຄົນເດ້ພີ່ນ້ອງ ບໍ່ມີເຮືອນຄົນ ເປັນປ່າເປັນດົງເນາະ. ເພາະສະນັ້ນແລ້ວ ຈຸດນັ້ນຫັ້ນເປັນທາງທ່ຽວຂອງບ່າວລອນຕັ້ງແຕ່ນ້ອຍເນາະ ຂອງບ່າວລອນຕັ້ງແຕ່ນ້ອຍ ທີ່ເກີດມາແລ້ວກະໄດ້ເຂົ້າໂຮງຮຽນ ແລ້ວກະທ່ຽວທາງນັ້ນເນາະພີ່ນ້ອງ ໄປຮຽນຢູ່ບ້ານກາງ ເພາະວ່າບ່າວລອນເປັນຄົນບ້ານຫາງລອນເນາະ ເປັນບ້ານເກາະບ້ານລອນເດ້ພີ່ນ້ອງ ແຕ່ວ່າເປັນຢູ່ຫາງລອນເນາະພີ່ນ້ອງເນາະ ຢູ່ຫາງລອນ ເປັນບ້ານຢູ່ຫາງລອນເນາະ ແລ້ວເວລາທ່ຽວຮຽນນີ້ຈະໄປທ່ຽວຮຽນຢູ່ບ້ານກາງ ຖືວ່າຈະຜ່ານປ່າ ປ່າຮ້າງ ຫຼືວ່າເອີ້ນວ່າປ່າໄຜ່ ປ່າພໍ່ຕາໄພ ສວນຕາໄພ ຄົນໃນບ້ານມັກຈະເອີ້ນວ່າສວນຕາໄພ ສວນຕາໄພເນາະ ແລະຈະກາຍປ່າຕົວນັ້ນແຫຼະໄປພີ່ນ້ອງ. ແຕ່ສະໄໝກ່ອນຫັ້ນບໍ່ໄດ້ມີລົດທ່ຽວໃດ໋ພີ່ນ້ອງ ລົດຈັກກໍບໍ່ມີ ລົດຖີບກໍບໍ່ມີພີ່ນ້ອງ ເປັນຢູ່ເກາະຢູ່ລອນນະ ບໍ່ທັນມີລົດພີ່ນ້ອງ. ສະຖານະຄອບຄົວຖືວ່າຍັງບໍ່ທັນມີລົດທ່ຽວ ບໍ່ມີທັງລົດຈັກ ລົດຈັກກໍບໍ່ຄ່ອຍມີໃຜມີປານໃດ ສ່ວນໃຫຍ່ກໍຈະມີລົດຖີບເນາະພີ່ນ້ອງເນາະ. ສະໄໝແຕ່ບ່າວລອນຕັ້ງແຕ່ນ້ອຍເນາະ ເວລາໄປໂຮງຮຽນນີ້ຈະຍ່າງເອົາພີ່ນ້ອງ ຍ່າງຢ່າງດຽວ ຜູ້ໃດດີແດ່ ຄອບຄົວໃດໄຄແດ່ ມີແດ່ເນາະພີ່ນ້ອງເນາະ ກໍຈະຊື້ລົດໃຫ້ລູກເນາະ ລົດຖີບ ລົດຈັກກະຍານແຫຼະພີ່ນ້ອງ ໃຫ້ສົ່ງລູກໄປໂຮງຮຽນເນາະ ສົ່ງລູກໄປໂຮງຮຽນ ຫຼືວ່າໃຫ້ຊື້ໃຫ້ລູກໄປໂຮງຮຽນເນາະ ຂີ່ໄປໂຮງຮຽນ. ແຕ່ວ່າບ່າວລອນບໍ່ມີລົດ ບ່າວລອນຈະຍ່າງ ບໍ່ວ່າສະເພາະແຕ່ບ່າວລອນເນາະ ກໍມີຫຼາຍຄົນທີ່ວ່າຍ່າງ ໝູ່ຄູ່ນຳກັນກໍຍ່າງເນາະ. ແລ້ວກໍຈະມີລອນເກາະລອນໜຶ່ງຊື່ວ່າລອນຮີເນາະ ລອນຮີນ້ອຍ ເພິ່ນຈະຂ້າມເຮືອມາຮຽນນຳບ້ານຂ້າພະເຈົ້າເຊັ່ນດຽວກັນ ຈະຈອດເຮືອໄວ້ຢູ່ລຸ່ມບ້ານ ຫຼືວ່າລຸ່ມສວນເນາະ ລຸ່ມສວນຕາໄພຫັ້ນແຫຼະພີ່ນ້ອງ ຈອດຢູ່ສວນປະຊາຊົນທີ່ວ່າມັນເປັນບ່ອນ ເປັນບ່ອນຮົ້ວບ່ອນສວນເຂົາເຈົ້ານະ ແຕ່ວ່າລຸ່ມສວນຕາໄພມາແຫຼະພີ່ນ້ອງ ລຸ່ມສວນທີ່ວ່າບ່າວລອນເວົ້າແຫຼະວ່າມີຕົ້ນມະມ່ວງຫຼາຍໆ ເຂົາເຈົ້າຈະຈອດເຮືອ ເຂົາຈະພາຍເຮືອຈາກເກາະໜຶ່ງມາອີກເກາະໜຶ່ງເນາະ ຈະພາຍເຮືອຈາກລອນໜຶ່ງມາອີກລອນໜຶ່ງ ເຂົາຈະມາຈອດໄວ້ຫັ້ນ ແລ້ວກໍຍ່າງໄປໂຮງຮຽນຄືກັນເນາະ ຍ່າງໄປນຳທີມງານບ່າວລອນນີ້ແຫຼະ ຍ່າງຜ່ານປ່າຜ່ານດົງໄປໄດ້ ສ່ຳຊິຮອດໂຮງຮຽນພີ່ນ້ອງ. ແຕ່ວ່າຄັນເຮົາໄປຫຼາຍຄົນກໍບໍ່ເປັນຕາຢ້ານເນາະ ແຕ່ວ່າຄັນໄປຄົນດຽວກໍນະ ຄັນຄົນໃດຢ້ານໆ ຂີ້ຢ້ານແດ່ກໍສຽວໆເນາະ ສຽວໆ ກາງເວັນຍັງແບບສຽວໆ ຫຼອນໆ ແດ່ເດ້ພີ່ນ້ອງ ປ່າບ່ອນຫັ້ນມັນເຂັດເນາະ. ບາດນີ້ຖ້າເປັນກາງຄືນແຮງແລ້ວພີ່ນ້ອງ ແຮງແລ້ວ ເປັນຕາຢ້ານແຮງພີ່ນ້ອງ ເພາະວ່າບາງຄົນຫັ້ນຂັບລົດມານະ ຂະໜາດເຂົາເຈົ້າບໍ່ຢ້ານນະພີ່ນ້ອງ ເຂົາເຈົ້າເປັນຄົນແບບບໍ່ຢ້ານ ເຂົາຂີ່ລົດມາກາງຄືນ ຂີ່ລົດຈັກເນາະ ເຂົາແຍງໄຟ ເຂົາຍັງເຫັນ ພານຕາເຫັນງູໃຫຍ່ ງູຫັ້ນ ເວົ້າຄວາມຂີ້ຮ້າຍວ່າສ່ຳແຂ້ງ ຫຼືວ່າສ່ຳກົກຂາພຸ້ນແຫຼະ ໃຫຍ່ແຮງໄດ໋ງູ ແບບງູເຫຼືອມ ແຕ່ບໍ່ແມ່ນງູເຫຼືອມ ຄ້າຍໆງູຈົງອາງ ຫຼືວ່າງູສິງດົງ ເປັນງູດຳໆ ຫຼາມ ງູ ຈັກແມ່ນງູອີ່ຫຍັງ ຈັກແຕ່ວ່າງູຫຼາມ ມັກຊິ ເວລາເຂົາຂີ່ລົດມາກາງຄືນເນາະ ທຸກຄົນນຶກພາບອອກວ່າມັນເປັນປ່າສອງເບື້ອງເນາະ ເບື້ອງໜຶ່ງເປັນປ່າບັກມ່ວງ ສວນບັກມ່ວງ ເອີ້ນວ່າສວນຕາໄພ ອີກເບື້ອງໜຶ່ງເປັນປ່າໄຜ່ ແລ້ວຫົນທາງມັນກໍບໍ່ໃຫຍ່ປານໃດເນາະ ເປັນບໍ່ໃຫຍ່ ຫົນທາງກໍບໍ່ຢາກດີເນາະ ເປັນທາງດິນແດງເນາະ ເປັນທາງດິນແດງ ແລ້ວຫົນທາງລັກສະນະແບບຂີ້ຕົມເນາະ ບາງບ່ອນກໍເປັນຫຼຸມເປັນມູນ ດິນບ້ານລອນນີ້ຈະບໍ່ເປັນດິນແບບຂີ້ຫີນແຮ່ ເປັນດິນແບບແຂງແກ່ນໃດ ເປັນດິນອ່ອນໆ ຕະໂປະຕະເປະ ເປັນແບບຂີ້ຕົມພີ່ນ້ອງ. ຍາມແລ້ງໄຄແນ່ ແຕ່ວ່າຍາມຝົນນີ້ ຂີ້ດິນປຽກຊຸ່ມນີ້ຈະເປື້ອນແນ່ພີ່ນ້ອງ. ບາງບ່ອນຫັ້ນໄປລົດຈັກຂີ່ໄປຈົນບໍ່ໄດ້ເລີຍ ມັນເປື້ອນແຮງພີ່ນ້ອງ ມັນຫຼຸບ ມັນບໍ່ແໜ້ນ ຂີ້ດິນມັນເປັນດິນດອນເນາະພີ່ນ້ອງເນາະ ເປັນດິນດອນເດີ. ບັດທີນີ້ເນາະ ເຂົາແລ່ນລົດມາຍາມກາງຄືນນະພີ່ນ້ອງ ບາງຄັ້ງກໍເຫັນງູແລ່ນຕັດໜ້າລົດໄດ໋ພີ່ນ້ອງ ຢ້ານຈົນໜັງຄີງລຸກພຸ້ນໃດ໋ເນາະ ຢ້ານແຮງ ບາງຄົນຢ້ານ ເຂົາກໍມາເລົ່າສູ່ຟັງວ່າເຫັນງູແລ່ນລັດຕັດທາງ ບາງຄົນຈົນບໍ່ຫານໄປຫາໜໍ່ໄມ້ໜໍ່ຕອກໄດ໋ພີ່ນ້ອງ ເພາະວ່າຢ້ານເດ້. ບໍ່ຮູ້ວ່າງູຜີບໍ່ ຫຼືວ່າງູອີ່ຫຍັງເນາະ ພີ່ນ້ອງເນາະ. ເວົ້າວ່າງູທຳມະດາ ວ່າງູມີພິດນີ້ກໍຍັງຢ້ານໄດ໋ພີ່ນ້ອງ ມັນງູໃຫຍ່ ວ່າປ່າມັນຕຶບໜາເນາະ ມັນແລ່ນຂ້າມທາງໄປຂ້າມທາງມາລະຫວ່າງສວນປ່າພໍ່ເຖົ້າໄພ ກໍຄືສວນບັກມ່ວງເນາະ ແລະກໍສວນປ່າໄຜ່. ມັນຕຶບໜາເນາະ ມັນຕຶບໜາ ບາດນີ້ເຂົາກໍຢ້ານເນາະພີ່ນ້ອງເນາະ. ຄັນແລ່ນລົດກາງຄືນນີ້ເປັນຕາຢ້ານ ຖ້າຜູ້ໃດຢ້ານແນ່ນີ້ ແລ້ວຖ້າຜູ້ໃດຢ້ານແນ່ແມ່ນບໍ່ຫານທ່ຽວທາງນັ້ນເນາະ ບໍ່ຫານທ່ຽວ ເພາະວ່າມັນເປັນຕາຢ້ານ ມັນເປັນປ່າ. ແຕ່ຖ້າວ່າຜູ້ໃດກ້າຫານແນ່ ບໍ່ຢ້ານຜີແນ່ ກໍແມ່ນກ້າສ່ຽງເນາະ ຖືວ່າກ້າທ່ຽວ. ບ່າວລອນກາງຄືນຍັງບໍ່ຫານທ່ຽວເລີຍພີ່ນ້ອງ ບໍ່ຫານທ່ຽວ ກາງເວັນຍັງຄິດຊິຢ້ານໆເລີຍພີ່ນ້ອງ. ບາງຄົນກໍບໍ່ກ້າໄປທ່ຽວເລີຍກາງເວັນ ເພາະຢ້ານ ຢ້ານແຮງ. ຄັນເລີກໂຮງຮຽນກໍເລີກມາເປັນກຸ່ມ ຍ່າງມາພ້ອມກັນໄດ໋ພີ່ນ້ອງ. ບາດນີ້ຍ້ອນກັບໄປເນາະ ກໍຄືເຫດການມື້ນັ້ນ ບ່າວລອນຫັ້ນຊິໄປເກັບບັກມ່ວງເນາະ ຍາມບັກມ່ວງສຸກເນາະ. ຕອນນີ້ ຍາມນີ້ເນາະ ບັກມ່ວງເປັນແລ້ວເນາະ ແຕ່ວ່າບໍ່ທັນສຸກແມ່ນບໍ່ພີ່ນ້ອງ? ປະມານເດືອນ 5 ເດືອນ 6 ເນາະ ບັກມ່ວງຊິເລີ່ມສຸກເນາະ ສຸກແລ້ວກະຊິຫຼົ່ນແລ້ວພີ່ນ້ອງ. ບາດນີ້ບ່າວລອນຫັ້ນລົມກັນກັບເອື້ອຍເນາະ ເອື້ອຍໃໝ່ເນາະ ລາວ ເອື້ອຍ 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 ມື້ອື່ນໄປເກັບບັກມ່ວງສວນຕາໄພເນາະ ວ່າຊີ້ນະ. ເພາະວ່າບັກມ່ວງຫັ້ນມັນບໍ່ມີເຈົ້າຂອງເຂົາເຈົ້າມາເບິ່ງ ບໍ່ມີໃຜມາດູແລ ເຂົາຖິ້ມປະເລີຍ. ຍັງເປັນດິນເຂົາຢູ່ ແຕ່ວ່າເປັນບັກມ່ວງເຂົາ ແຕ່ວ່າເຂົາເຈົ້າບໍ່ມາເບິ່ງມາແຍງຫຍັງນະ ແບບເບິດຄົນໃນບ້ານກະໃຜຜ່ານໄປຜ່ານມາກະເກັບກິນ ເພາະມັນຫຼົ່ນລົງກະເກັບເອົາ ພີ່ນ້ອງ. ບໍ່ມີໃຜມາເຝົ້າດອກພີ່ນ້ອງ ເຂົາບໍ່ສົນມາວົນມາເບິ່ງແຍງແຫຼະ ສວນຕາໄພ. ບາດນີ້ກະໃຜກະໄປເກັບເນາະ ຕອນເຊົ້າ ສ່ວນໃຫຍ່ບາງຄົນກະໄປເກັບສວຍໆ ພີ່ນ້ອງ. ແຕ່ວ່າບ່າວລອນຫັ້ນຢ້ານບໍ່ທັນໝູ່ເນາະ ໄປກັບເອື້ອຍ ຊວນກັນໄວ້ ນັດກັນໄວ້ວ່າ ຊິໄປຫາເກັບບັກມ່ວງສຸກແຫຼະ. ບາງເທື່ອເຮົາເອົາມາກິນສະເພາະກິນນີ້ກະບໍ່ເບິດດອກພີ່ນ້ອງ ແຕ່ວ່າເອົາມາແລ້ວມັນຫຼາຍໆ ກະເຮັດບັກມ່ວງແຜ່ນນະພີ່ນ້ອງ. ເອົາມາເຮັດບັກມ່ວງແຜ່ນເນາະ ບັກມ່ວງແຜ່ນແບບວ່າເອົາມາຕົ້ມເນາະ ຂູດອອກຕົ້ມ ແລ້ວກະເຮັດເປັນແຜ່ນຕາກແດດ ແລ້ວກະເອົາຖະໜອມອາຫານເອົາໄວ້ກິນດົນນະພີ່ນ້ອງ. ເປັນຈັ່ງຊັ້ນ ຈັກກິນບໍ່ກິນນະ ບັກມ່ວງມັນຫຼາຍ ແຕ່ວ່າມັກຢາກໄປຫາພີ່ນ້ອງ ມັກຢາກໄປຫາ ກະຊວນກັນໄປແລ້ວ ລຸກແຕ່ເຊົ້າເນາະ ເນາະເອື້ອຍໃໝ່ເນາະ ລຸກແຕ່ເຊົ້າ ລຸກໄປຕັ້ງແຕ່ 4 ໂມງພຸ້ນເນາະ ລຸກໄປເກັບບັກມ່ວງ ນັດກັນແບບນີ້ນະພີ່ນ້ອງ. ບາດນີ້ກະຈື່ແຫຼະ ເປັນເດັກນ້ອຍມັກໄປເນາະ ຈື່ແລ້ວກະນອນແຕ່ຫົວຄ່ຳແຫຼະ ຕຽມແຫຼະ ຕຽມວ່າຊິລຸກແຕ່ເຊົ້າໄປເກັບບັກມ່ວງ ຊວນກັນໄວ້ເນາະພີ່ນ້ອງເນາະ. ບາດນີ້ພໍແຕ່ແຈ້ງມາເນາະ ບາດນີ້ພໍແຕ່ແຈ້ງມາເນາະ ແຕ່ວ່າຍັງມືດໆຢູ່ ບໍ່ທັນແຈ້ງຄັກເນາະ ປະມານ 4 ໂມງ ຫຼື 5 ໂມງແຫຼະ ມໍຊິແຈ້ງແລ້ວພີ່ນ້ອງ ຍັງຕະຜືດຕະຜາຍນະ. ແຕ່ວ່າພໍເຫັນຮຸ່ງໄປເນາະ ແຕ່ວ່າມັນບໍ່ມີໄຟເຮົາຊິແຍງເນາະ ບໍ່ມີໄຟໂຄມເຮົາຊິແຍງເນາະພີ່ນ້ອງ ບໍ່ມີໄຟສາຍທີ່ຈະແຍງເນາະພີ່ນ້ອງ ແຕ່ວ່າງຸ້ມມືດໄປເນາະ ມັນມໍຊິແຈ້ງແລ້ວວ່າຊັ້ນຊະ. ບາດນີ້ ບ່າວລອນກໍໄປກັບເອື້ອຍໃໝ່ແຫຼະ ໄປແລ້ວໄປເຂົ້າບ່ອນກົກບັກມ່ວງບັກໃຫຍ່ໆ ບັກມ່ວງໜັງ ມີເຄືອມີຟັນລົງມາຫຼາຍ ບ່ອນນັ້ນເປັນບ່ອນຕຶບກວ່າໝູ່ເນາະ. ເຂົ້າໄປອັນຢູ່ນອກຫັ້ນ ພໍຢາກເຫັນຮຸ່ງຢູ່ ມໍຊິແຈ້ງແລ້ວ ມັນແບບວ່າຄ້າຍໆເດືອນແຈ້ງນະ ມັນມໍຊິແຈ້ງ ຍັງຕະພືດຕະພາຍຢູ່ ເຂົາເອີ້ນວ່າໄກ່ຂັນກົກເນາະ. ໄກ່ຂັນກົກ ມັນຊິແຈ້ງລະໄກ່ຂັນນະ ຊ່ວງນັ້ນແຫຼະ. ເຮົາໄປນີ້ ພໍເຫັນຮຸ່ງຢູ່ ແລະຍ່າງຕາມທາງຫັ້ນ ພໍເຫັນຮຸ່ງ ແຕ່ວ່າບັດເຮົາເຂົ້າໄປປ່າແລ້ວບໍ່ເຫັນຫຍັງ ມັນມືດ ເພາະວ່າກົກໄມ້ມັນປົກຄຸມເນາະ ມັນຈະມືດ ບໍ່ຄ່ອຍເຫັນຫຍັງເນາະ. ບັດນີ້ໄປງຸ້ມຫາບັກມ່ວງກະໜ່ວຍເຫັນໜ່ວຍບໍ່ເນາະ ພີ່ນ້ອງເນາະ. ແບບວ່າທຸກຄົນນຶກພາບໄດ້ບໍ່? ແບບວ່າເດືອນມັນແຈ້ງເນາະ ເວລາມັນບ່ອນໃດມັນແຈ້ງ ມັນຈະມີແສງເດືອນກະທົບ ແລ້ວກະເປັນປ່ອງລົງມາ ເຮັດໃຫ້ມັນແຈ້ງ ມັນໃສນະ ເຫັນ ໃຫ້ເຮົາພໍເຫັນທາງຍ່າງ ບ່ອນທາງ ບ່ອນເຮົາຍ່າງຫາບັກມ່ວງ ຄົນໄປຫາຫຼາຍ ທາງພື້ນມັນກະແປນແດ່ ມັນກະມີກົກໄມ້ເລັກ ກົກໄມ້ນ້ອຍເນາະ ກົກໄມ້ພຽງແອວນີ້ລະພີ່ນ້ອງ. ເຮົາກະສ່ອງປືດຫາບັກມ່ວງຫຍັງນະ ບັກມ່ວງຫຼົ່ນເນາະ ບັກມ່ວງຫຼົ່ນ ຫາມື້ນັ້ນນະ ໄດ້ບັກມ່ວງຜູ້ລະໜ່ວຍສອງໜ່ວຍ ແຕ່ປາກົດວ່າລົມບໍ່ພັດພີ່ນ້ອງ ບໍ່ມີລົມມີແຮງອີ່ສັງພີ່ນ້ອງ ມິດຢູ່ພີ່ນ້ອງ ມິດອຶ້ງຕຶງ ບໍ່ລົມບໍ່ລວງອີ່ສັງ ຄ້າຍໆແບບມັນເປັນສູນຍາກາດ ແບບບໍ່ຄ່ອຍມີອາກາດດອກນະ ເວົ້າງ່າຍໆຊະ ແຕ່ເຮົາກໍຫາຍໃຈໄດ້ປົກກະຕິ ແຕ່ວ່າມັນບໍ່ ຄວາມໝາຍຄວາມຮູ້ສຶກຄ້າຍໆແບບບໍ່ມີລົມມີແຮງອີ່ຫຍັງ ຊິວ່າລົມປຶດໆປັດໆບໍ່ມີ ອຶ້ງຕຶງຢູ່ພີ່ນ້ອງເອີຍ ມັນຜິດພິລຸດ ແບບວ່າແປກໃຈ ແບບວ່າມັນຊິເຢັນໆເດ້ພີ່ນ້ອງ ຊິເຢັນໆ ເວົ້າມາຮອດນີ້ ບ່າວລອນໜັງຄີງລຸກເລີຍພີ່ນ້ອງ ໜັງຄີງລຸກ ແບບສຽວໆເນາະພີ່ນ້ອງ ເພາະວ່າຈຳຄວາມຮູ້ສຶກແບບໂຕນີ້ໄດ້ດີເລີຍພີ່ນ້ອງ ຈຳຄວາມຮູ້ສຶກແບບນີ້ໄດ້ດີເລີຍ. ບາດນີ້ ຫາໄປຫາມາເນາະ ຫາໄປຫາມາ ເອື້ອຍໃໝ່ຫັ້ນ ລາວເປັນຄົນໂຕໃຫຍ່ໂຕສູງເນາະ ບ່າວລອນຍັງເປັນເດັກນ້ອຍຢູ່ເນາະ ແບບວ່າເພິ່ນກຳລັງເປັນສາວເນາະ ເຮົາກໍເປັນເດັກນ້ອຍ ປະມານ 5-6 ປີນີ້ແຫຼະ 7 ປີນີ້ແຫຼະ ຖ້າຈຳບໍ່ຜິດເນາະພີ່ນ້ອງ ເປັນເດັກນ້ອຍເນາະ ໄປນຳເພິ່ນແຫຼະ ເຮົາເປັນຄົນໂຕຈ່ອຍໆນ້ອຍໆເນາະ ແຕ່ກີ້ເນາະ ແລ່ນນຳກົ້ນປຶບໆໆ ໄປແລກໝາກມ່ວງຜູ້ລະໜ່ວຍສອງໜ່ວຍ ບາດນີ້ມັນເຢັນຊະວອຍຊະວອຍ ມິດ ລົມແຮງກໍບໍ່ພັດບໍ່ໄປ ບໍ່ວີ ບໍ່ພັດບໍ່ວີ ມືດມິດອິບຕຶມຢູ່ພີ່ນ້ອງ ບັນຍາກາດນະ ມັນແປກໆ ໂອ້ຍ ບໍ່ໄດ້ກໍຢ່າ ບັກມ່ວງ ເມືອ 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 ວ່າຊີ້ແຫຼະ ເມືອ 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 ວ່າຊີ້ແຫຼະ ຊວນກັນໄດ໋ບາດນີ້ ເລີ່ມແປກໆໄດ໋ ຊວນກັນບາດນີ້ ຊິເມືອໄດ໋ ມັນສຽວໆນະ ແບບວ່າຄືມັນ ສະຖານະການແບບຄ້າຍໆ ມັນແບບສະວອຍສະວອຍໃນຈິດໃຈ ແບບວ່າ ມັນຮູ້ສຶກແປກໆ ແບບຜູ້ເທື່ອຫັ້ນຄືວ່າຫາໝາກມ່ວງໄດ້ບັກຫຼາຍໆ ແຕ່ວ່າມື້ນັ້ນປາກົດວ່າມັນແບບຊິແປກໆ ບໍ່ມີໝາກມ່ວງໃຫ້ເກັບ ບໍ່ຫຼົ່ນບໍ່ຫຍັງ ບາດນີ້ເຮົາກໍເລີ່ມແປກເນາະ ກໍແນມໄປເທິງແຫຼະ ແນມຫາໝາກມ່ວງ ຄືແບບບໍ່ມີໝາກມ່ວງຫຼົ່ນວະ ເຂົາມາສັ່ນໄປເບິດບໍ່? ເຈົ້າຂອງເຂົາມາສັ່ນໄປເບິດບໍ່? ບ່າວລອນວ່າແຫຼະ ເອື້ອຍໃໝ່ວ່າ ກະຢ່າແຫຼະ ບໍ່ໄດ້ກະຢ່າ ເມືອ ເມືອ ແລະກະເວົ້າແບບຊິບໆກັນນະ ຢ້ານຜີ ຢ້ານຜີ ຈັ່ງຊີ້ນະ ພໍແຕ່ເວົ້າແບບວ່າຢ້ານຜີແບບຫຍັງຂຶ້ນມາ ແບບວ່າມັນເລີ່ມຢ້ານແລ້ວເນາະ ພີ່ນ້ອງເນາະ ເວົ້າເລື່ອງເຮົາກໍເປັນເດັກນ້ອຍ ເຮົາກໍຢ້ານແລ້ວເນາະ ເຮົາເປັນເດັກນ້ອຍ ເມື່ອຜູ້ໃຫຍ່ເວົ້າແນວນັ້ນເນາະ ພໍແຕ່ເວົ້າຈັ່ງຊັ້ນແຫຼະ ເດືອກຂຶ້ນຕາຂຶ້ນໄປເທິງເດີ ຄືຄົນຢືນຢູ່ ຫາກແຕ່ວ່າເປັນເງົາໆ ເປັນເງົາໆ ແບບວ່າເຫັນບໍ່ແຈ້ງ ເປັນແບບຄືເງົາຄົນເຮົານີ້ແຫຼະ ຢືນລຳໆລຶມໆຢູ່ເດ້ ຈົນຂະຢີ້ຕາເບິ່ງຊິ ແມ່ນອີ່ໃສ ໃຜເຂົາມາຂຶ້ນ ເຂົາເຈົ້າມາຂຶ້ນບັກມ່ວງແຕ່ເຊົ້າ ມັນເປັນໄປບໍ່ໄດ້ ເພາະວ່າ 4 ໂມງ 5 ໂມງນີ້ ຖືວ່າຍັງເປັນມືດໆຢູ່ ເຂົາຊິມາຂຶ້ນບັກມ່ວງແຕ່ເຊົ້າໄດ້ຈັ່ງໃດວະ? ເຂົາຊິມາຂຶ້ນບັກມ່ວງແຕ່ເຊົ້າໄດ້ຈັ່ງໃດ? ຄິດວ່າເດ້ ມັນກໍບໍ່ໜ້າຈະເປັນໄປໄດ້ນະ ແຕ່ວ່າແນມໄປເທື່ອທີສອງ ແນມຂຶ້ນໄປເທື່ອທີສອງເນາະ ກໍບໍ່ເຫັນໃນມິດ ເງົາໂຕນັ້ນບໍ່ເຫັນ ແຕ່ວ່າບ່າວລອນກໍດຶງແຂນເອື້ອຍນະ ດຶງແຂນເອື້ອຍໃໝ່ໄວ້ ຢ້ານລາວແລ່ນປະນະ ຄວາມຄິດຢ້ານລາວແລ່ນປາ ຊິຈ່ອງຊິດຶງກັນແຫຼະ ບໍ່ໃຫ້ລາວແລ່ນປາ ເພາະຄັນລາວແລ່ນແລ້ວ ເຮົາຊິແລ່ນນຳລາວບໍ່ທັນ ເຮົາກໍດຶງແຂນລາວໄວ້. ບາດນີ້ແນມຂຶ້ນໄປ ປາກົດວ່າຄ້າຍໆລົມຫົວຄຸດໂລດ ມັນລົມສະເພາະກົກມ່ວງຕົວນັ້ນ ລົມໝູນໄປໝູນມາ ລົມໝູນໄປໝູນມາ ຄ້າຍໆແບບມີຄົນຂຶ້ນໄປສັ່ນໝາກມ່ວງ ອາ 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 ສອງສາມເທື່ອ. ໂອ້ຍ ແມ່ນໃຜ? ແມ່ນມີຄົນຂຶ້ນໝາກມ່ວງບໍ່? ຮ້ອງໄປເອີ້ນ ເອີ້ນໄປເດ້ ມີຄົນຂຶ້ນກົກໝາກມ່ວງບໍ່? ຜູ້ໃດນໍ? ຜູ້ໃດນໍ? ກໍບໍ່ມີຄົນຕອບ. ບາດນີ້ມັນ ດ້ວຍຄວາມວ່າມັນມີເຄືອຂຶ້ນໄປເນາະ ເຄືອໜາມເຄືອຫຍັງຂຶ້ນໄປ ໄປເຮັດເປັນປຸ້ມເປັນຫຍັງຂຶ້ນໄປເທິງກົກມ່ວງນະ ຖືວ່າມັນມີປ່າຢູ່ຕິດປ່າ. ບ່ອນອື່ນມັນແປນເບິດ ແຕ່ວ່າກົກມ່ວງນະ ມັນຕິດກັບເຄືອ ເຄືອຂຶ້ນໄປຈ່ອງໄປຫຍັງ ເຄືອໄມ້ເຄືອຕອກ ແລ້ວໝາກມ່ວງມັນກໍມີຫຼາຍກົກນັ້ນ ແຕ່ວ່າ ປາກົດວ່າມີຄົນສັ່ນ ຄ້າຍໆມີຄົນຂຶ້ນໄປສັ່ນເອົາໝາກມ່ວງເນາະ ສັ່ນກວາກ ກວາກ ແລ້ວກໍລົມໝູນໄປໝູນມາກົກມ່ວງຕົວນັ້ນ ຄ້າຍໆແນມເບິ່ງກົກອື່ນກໍບໍ່ມີ ແນມເບິ່ງກົກອື່ນກໍຍັງແບບບໍ່ມີລົມມີແຮງຫຍັງນະ ແຕ່ວ່າປາກົດວ່າກົກຕົວນັ້ນ ລົມພັດໄປພັດມາ ພັດໄປພັດມາເນາະພີ່ນ້ອງ ລົມພັດໄປພັດມາ ລົມອ້ວນຢູ່ຫັ້ນພີ່ນ້ອງ ມັນບໍ່ເປັນທ່າເດ້ນີ້ ຜີແນ່ນອນ. ບ່າວລອນຄິດວ່າ ຜີ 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 ໄປ ເມືອ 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 ເມືອ. ພໍແຕ່ວ່າ ວ່າຜີແລ້ວກໍແລ່ນ ຖົກຂາຈົນຊິບໍ່ໄປພີ່ນ້ອງ ບັດຊິຫວິດປ່າແລ້ວ ຄືຄ້າຍຄືມີຄົນດຶງຂາດຶງຈອງ ໄປເຕະເຄືອເຕະຫຍັງໄວ້ພີ່ນ້ອງ ລົ້ມຫົວພຸບຫົວພາບພີ່ນ້ອງເອີຍ ແລ່ນ ແລ່ນກິດຊີວິດເລີຍນະພີ່ນ້ອງ. ແລ່ນແບບບໍ່ແນມໜັງເລີຍ ແລ່ນກັບເອື້ອຍ ເອື້ອຍກໍພາກັນແລ່ນ ເພິ່ນກໍນຸ່ງສິ້ນເນາະພີ່ນ້ອງ ລົ້ມພຸບລົ້ມພາບແລ່ນ ເພິ່ນກໍເປັນຄົນໂຕໃຫຍ່ເນາະ ເພິ່ນເປັນສາວແລ້ວພີ່ນ້ອງ 14 15 ແລ້ວ ເລີ່ມສອນສາວແລ້ວພີ່ນ້ອງ. ເຮົາກໍແລ່ນນຳກົ້ນເພິ່ນ ຜີ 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 ໝາກມ່ວງຫັ້ນສອງສາມໜ່ວຍໄລ່ ບໍ່ເອົາເລີຍນະ ຖິ້ມເລີຍ ແລ່ນ ແລ່ນ ຈົນມາຮອດພີ້ ຈົນມາຮອດບ້ານພີ່ນ້ອງ ພີ່ນ້ອງ ມາເວົ້າໃຫ້ຜູ້ໃຫຍ່ຟັງວ່າ ຜີຫຼອກ ຜີຫຼອກ ຜີຢູ່ສວນຕາໄພຫຼອກ ຜີເຝົ້າກົກໝາກມ່ວງຫັ້ນຫຼອກ ຜີສວນຕາໄພຫຼອກ ວ່າຊັ້ນ. ເຂົາກໍບໍ່ເຊື່ອເນາະ ຜູ້ໃຫຍ່ເຂົາກໍບໍ່ເຊື່ອ ບາງຄົນກໍວ່າ ຫັ້ນແລ້ວ ມຶງຢ່າໄປ ມັນເຂດມັນຂວາງ ມຶງຢ່າໄປເກັບອີກເດີ ຫັ້ນແຫຼະ ຫັ້ນແລ້ວ ລະຫາບໍ່ບາດນີ້ ໄປແຕ່ເລິກແຕ່ເຊົ້າຫຼາຍວ່າຊັ້ນ ຢ້ານງູຢ້ານງ້ຽວຕອດ ບາງເທື່ອວ່າໄປຫາແລ້ວງູງ້ຽວຕອດ ບໍ່ເຫັນຮຸ່ງເຫັນເຮືອງ ຢ່າໄປອີກ ໄປອີສັງແຕ່ເລິກແຕ່ເຊົ້າແທ້ ແຈ້ງຈັ່ງໄປ ອັນນີ້ໄປແຕ່ເຊົ້າແທ້ ຖືກຜູ້ໃຫຍ່ຮ້າຍໃສ່ຊ້ຳພີ່ນ້ອງ. ນັບແຕ່ຫັ້ນມາຊິໄປໂຮງຮຽນກໍຢ້ານ ຄັນບໍ່ມີໝູ່ໄປເປັນໝູ່ແລ້ວແມ່ນບໍ່ຫານໄປ ຍ່າງຜ່ານປ່າຕອນນັ້ນ ຢ້ານຜີແຮງພີ່ນ້ອງ. ນີ້ເປັນປາກົດການຕົວຈິງທີ່ວ່າໄດ້ປະສົບພົບພໍ້ມາພີ່ນ້ອງ. ຄົນໃດທີ່ເຄີຍເຈີເຫດການແບບວ່າຫຼອນໆແດ່ພີ່ນ້ອງ ແບບວ່າມັນພິສູດດ້ວຍ ພຽງແຕ່ວ່າເລົ່າຜ່ານຈໍ ຫຼືວ່າເລົ່າປະສົບການໃຫ້ທຸກຄົນຟັງເນາະ ແຕ່ວ່າທຸກຄົນຊິເຊື່ອຫຼືບໍ່ເຊື່ອກັນ ອັນນັ້ນເປັນເລື່ອງທີ່ວ່າເປັນສິດທິຂອງແຕ່ລະຄົນເນາະ. ແຕ່ວ່າທຸກຄົນເຄີຍເຈີປະສົບພົບພໍ້ບໍ່ ແບບເຫດການແບບນີ້ ຫຼືວ່າຄ້າຍໆແບບນີ້ນະພີ່ນ້ອງ? ນັບແຕ່ມື້ນັ້ນມາຫັ້ນ ຢ້ານ ບໍ່ຫານໄປເກັບບັກມ່ວງສວນຕາໄພ ບໍ່ຫານໄປເລີຍພີ່ນ້ອງ. ແຕ່ວ່າ ພໍແຕ່ວ່າຊິຍ່າງຜ່ານປ່າຕົວນັ້ນໄປໂຮງຮຽນ ຍັງບໍ່ຢາກໄປ ຄັນໄປຄົນດຽວ ຕ້ອງໄດ້ມີໝູ່ຫຼາຍຄົນໄປເນາະ ໂສກັນໄປນຳ ຄຸຍກັນໄປນຳ ແລ້ວກໍຟ້າວຍ່າງໃຫ້ຫວິດປ່າຕົວນັ້ນເນາະພີ່ນ້ອງເນາະ. ມັນຫຼອນແບບເປັນຕາຢ້ານນະພີ່ນ້ອງ ເປັນຕາຢ້ານ. ບາດນີ້ຄົນທ່ຽວກາງຄືນ ທ່ຽວຜ່ານປ່າແຖວນັ້ນເນາະ ທ່ຽວໄປທ່ຽວມາກາງຄືນ ແບບວ່າເຂົາບໍ່ຢ້ານນະພີ່ນ້ອງ. ແບບເຂົາບໍ່ຢ້ານ ມັນຈະມັກຈະມີບ່າວທອນເນາະ ແຕ່ກ່ອນເນາະ ບ່າວທອນ ບ່າວທອນ ຫຼືວ່າຫຼາຍໆຄົນນະ ບ່າວທອນ ບ່າວຂາວ ແລະກະບ່າວກອນ ທີ່ວ່າລາວທ່ຽວເມືອສວນລາວ ແລະລາວກະທ່ຽວອັນຂາຍເລກພີ່ນ້ອງ ຂາຍລົດເຕີຣີ ລາວຈະຂີ່ລົດຜ່ານປ່າຕອນນັ້ນຕະຫຼອດ. ແຕ່ວ່າລາວວ່າກາງຄືນນະ ຍັງຄືເຫັນຄົນເກັບບັກມ່ວງ ແຕ່ລາວບໍ່ຄິດວ່າຜີດອກ ລາວຄິດວ່າຄົນເກັບບັກມ່ວງ. ແຕ່ວ່າເກັບອີ່ຫຍັງຄືຊິເກັບກາງຄືນ ເຂົາມາແຍງ ຄັນວ່າແຍງໄຟໂຄມຫາບັກມ່ວງໄປລັດເກັບກາງຄືນ ຍັງວ່າໄຟກໍບໍ່ມີ ແຕ່ວ່າເບິ່ງຄືຄົນເກັບບັກມ່ວງ ຖືກະບຸງກະຕ່າ ເຮັດແບບ ມົວໆຢູ່ ຄ້າຍໆຄືຄົນໃຫຍ່ຄົນເຖົ້າຫັ້ນນະ ເກັບບັກມ່ວງນະ ຈັ່ງຊັ້ນກໍມີເດ້ພີ່ນ້ອງ. ແລະບາງເທື່ອກໍເຫັນງູແລ່ນຕັດໜ້າລົດໄປ ງູໃຫຍ່ພີ່ນ້ອງ. ຄັນຜູ້ໃດຫັ້ນໃຈບໍ່ແຂງແດ່ ຜູ້ໃດຂີ້ຢ້ານແດ່ ບໍ່ຫານທ່ຽວທາງປ່ານະ ເອີ້ນວ່າສວນຕາໄພ ຜ່ານສວນຕາໄພນະ ແບບວ່າມັນຫຼອນໆນະພີ່ນ້ອງ. ບ່າວລອນຄິດວ່າໜ້າຈະເປັນຜີແບບເຂົາເຝົ້າກົງມ່ວງນະ ຜີເຝົ້າກົງມ່ວງ ຫຼືວ່າເຂົາເຈົ້າເຝົ້າສົມບັດຢູ່ຫັ້ນເນາະພີ່ນ້ອງເນາະ. ເຂົາບໍ່ທັນໄປເກີດໄປຄານ ຫຼືວ່າເຂົາເປັນຜີແບບເປັນເປດເປັນຫຍັງ ເຮົາກໍບໍ່ຮູ້ເນາະ ແຕ່ວ່າຄິດວ່າແມ່ນຜີແຫຼະພີ່ນ້ອງ. ຄິດວ່າແມ່ນຜີ ເພາະວ່າກົກບັກມ່ວງບ່ອນອື່ນໆນີ້ ບໍ່ລົມບໍ່ແລ້ງອີ່ສັງ ໄປສັ່ນແຕ່ກົກບັກມ່ວງຢູ່ຫັ້ນ ແບບກວຍເອນຈັ່ງຊີ້ນະ ລັງແບບ ແລ້ວກໍໄດ້ຍິນໃນຫູນີ້ລັງ ຄືຄົນຟັນບັກມ່ວງ ຄືຄົນສັ່ນບັກມ່ວງ ແຕ່ແນມຫາຫຍັງກໍບໍ່ເຫັນ. ກົກບັກມ່ວງບ່ອນດຽວຫັ້ນ ຄືມັນສັ່ນໄປເບິດ ແຕ່ວ່າກົກບັກມ່ວງບ່ອນອື່ນຍັງຄືເກົ່າ ໃບໄມ້ຍັງບໍ່ຕີງ ກົກບັກມ່ວງບ່ອນອື່ນຢູ່ຄຽງຂ້າງກັນ ແຕ່ວ່າກົກບັກມ່ວງໜັງໃຫຍ່ຕົວນັ້ນນະ ຄືຄົນສັ່ນ ໂອ ສັ່ນກົກບັກມ່ວງ ແບບເຮົາຂຶ້ນໄປແລ້ວກໍສັ່ນເອົາໝາກໃຫ້ມັນຫຼົ່ນລົງມານະພີ່ນ້ອງ. ແບບບັກມ່ວງ ແບບຄົນຂຶ້ນກົກບັກມ່ວງໂລດພີ່ນ້ອງ ໄປສັ່ນບັກມ່ວງ. ນັບແຕ່ນັ້ນມາຢ້ານເປັນຢ້ານ ບໍ່ຫານໄປເກັບເລີຍພີ່ນ້ອງ. ໄປໂຮງຮຽນນີ້ຕ້ອງໄປຫຼາຍຄົນ ຜ່ານປ່າຕົວນັ້ນ ບໍ່ຫານຍ່າງຜູ້ດຽວເດ້ພີ່ນ້ອງ. ອັນນີ້ຄືປະສົບການທີ່ບ່າວລອນເຈີມາເນາະພີ່ນ້ອງເນາະ ທີ່ບ່າວລອນເຈີມາກັບຕົວເອງເດີ ກໍເລີຍມາເລົ່າສູ່ທຸກຄົນຟັງເນາະ. ເປັນຕາຢ້ານເນາະພີ່ນ້ອງເນາະ ເປັນສຽວໆ ເປັນຫຼອນໆເນາະພີ່ນ້ອງ. ທຸກຄົນຟັງແລ້ວກໍຄ່ອຍຕາມ ຫຼືວ່າພິຈາລະນາຕາມເນາະ. ທຸກຄົນອາດຊິເຄີຍເຈີຄືກັນ ເລື່ອງຫຼອນໆແບບແປກໆນີ້ເນາະ. ຖ້າວ່າທຸກຄົນເຄີຍປະສົບການ ເຄີຍເຈີ ເຄີຍຄວາມຮູ້ສຶກ ເຄີຍຜ່ານແບບຈຸດນີ້ມານະ ອາດຊິເຊື່ອ ແລະກະຊິເຂົ້າໃຈເນາະພີ່ນ້ອງເນາະ ຊິເຂົ້າໃຈເນາະ. ຫຼືວ່າຜູ້ໃດເຊື່ອເລື່ອງລຶກລັບເນາະ ເລື່ອງຜີ ເລື່ອງຫຼອນໆເນາະ ຄອມເມັນໃຕ້ຄອມເມັນນີ້ເດີພີ່ນ້ອງເດີ. ມື້ນີ້ ສຳລັບມື້ນີ້ເນາະ ບ່າວລອນກະເລົ່າສູ່ຟັງ ກໍຄືປະສົບການຕົວຈິງເນາະ ທີ່ໄດ້ປະສົບພົບພໍ້ມາກັບຕົວເອງເນາະ ຈຶ່ງມາເລົ່າສູ່ທຸກຄົນຟັງເນາະ. ແລ້ວທຸກຄົນຄິດເຫັນແນວໃດເນາະ ກ່ຽວກັບຜີເນາະ ສາມາດຄອມເມັນໄດ້ເລີຍພີ່ນ້ອງເດີ. ສຳລັບມື້ນີ້ ບ່າວລອນຂໍລາຕົວໄປກ່ອນເນາະພີ່ນ້ອງເນາະ. ມື້ໜ້າຊິມາເລົ່າເລື່ອງຫຼອນໆສູ່ຟັງອີກເນາະພີ່ນ້ອງ.